ເປີດສາກ ຊຶກ. ຈະເລີນພອນຍາດໂຍມຍາດຕິທຳ ມື້ນີ້ເຮົາມາປາກົດຢູ່ໃນຜີປາສາດເນາະ ເພາະວ່າຄ່ຳຈຸດຕົງນີ້ແລ້ວກໍມາປາກົດ ແຕ່ວ່າປາກົດໃນຜີປາສາດນີ້ ມັນມີຂໍ້ດີຫຼາຍຢ່າງ. ຂໍ້ທີໜຶ່ງ ຄືການເຫັນຄວາມຄິດ. ຂໍ້ທີສອງ ຜູ້ທີ່ຝຶກ ກຳລັງຮຽນຝຶກ ກໍເຮັດໃຫ້ໄດ້ສະມາທິໄວ. ຍ້ອນຫຍັງ? ຍ້ອນວ່າແຂ້ງຂາມັນອ່ອນ ຍ່າງໄປບໍ່ໄດ້ ຍ້ອນວ່າມັນຢ້ານ ຢ້ານຫຍັງ? ຢ້ານຜີ. ຊິລຸກຍ່ຽວກໍຍັງບໍ່ກ້າລຸກນະ ຄົນທີ່ຮຽນຝຶກໃໝ່ ເຂົ້າຜີປາສາດໃໝ່ໆ ເຂົາໜ້ອຍ. ໂດຍ. ຂໍ້ທີສາມ ມັນອົດທົນ ອົດທົນເຫັນຄວາມຄິດຕົວເອງ ບໍ່ກ້າລຸກ ເຫັນມັນຕີງ ເຫັນມັນປຸງແຕ່ງ ຈັກໜ້ອຍມັນກໍວ່າ ຈັກໜ້ອຍຜີມາ ໂອ້ ຈັກໜ້ອຍມັນລຸກຂຶ້ນມາ ຈັກໜ້ອຍມັນກໍເວົ້າ ໂອ້ ຈັກໜ້ອຍງູ ໂດຍ ມາຂົບ. ແຕ່ວ່າໃນຜີປາສາດນີ້ຫຼາຍຢ່າງເດ້ ທີ່ວ່າຂ້ານ້ອຍເຄີຍຈາລິກທຸດົງມາຈາກຊາຍແດນຂະເໝນ ຂ້ານ້ອຍ. ໂດຍ. ປາກົດແຕ່ລະໝ່ອງນີ້ ນັບຕັ້ງແຕ່ຊາຍແດນຂະເໝນຂຶ້ນມາຮອດ ຈົນຮອດພາກເໜືອ ຂ້ານ້ອຍ. ໂດຍ. ເໜືອສຸດນີ້ຄື ອັນຫຍັງ? ຜົ້ງສາລີ. ບໍ່ ຂ້ານ້ອຍບໍ່ໄປຮອດພຸ້ນ. ບໍ່. ຮອດອັນໄຊຍະບໍ່ ຂ້ານ້ອຍ? ໄຊຍະບູລີບໍ່? ໄຊຍະ ໄຊຍະ ແມ່ນລະ. ໄຊຍະຫົງສາ ຂ້ານ້ອຍ. ໂດຍ. ໄປຜີປາສາດລາວ ຜີປາສາດລາວເທິງ. ໂດຍ. ຜີປາສາດລາວລຸ່ມ. ໂດຍ. ຜີປາສາດຫວຽດ ຜີປາສາດຈີນ. ອໍ ຜີປາສາດແກ້ວ ຜີປາສາດລາວສູງ ຜີປາສາດຍາວ ຜີປາສາດຂະມຸ ຜີປາສາດ ຫຼາຍຊົນເຜົ່າ ຂ້ານ້ອຍ. ໂດຍ. ເພາະວ່າມັນຄ່ຳໃສກະແວະຫັ້ນນະນະ. ຊ່ວງທີ່ເພິ່ນ 2-3 ພັນສາ. ອໍ. ກຳລັງບຸກບືນ. ໂດຍ. ກຳລັງຈະເລີນຄວາມພຽນ. ໂດຍ. ຢ່າງໜັກໜ່ວງ. ກໍໄດ້ສືບຕໍ່ມາຮອດເທົ່າທຸກປັດຈຸບັນນີ້ແມ່ນບໍ່ ຂ້ານ້ອຍ? ໂດຍ. ກໍໄປ ແມ່ນ ຍັງ ຕອນນີ້ກໍຍັງຢູ່ຜີປາສາດຄືເກົ່າຢູ່ເນາະ. ໂດຍ. ໂດຍ ຂໍໂອກາດ ແຕ່ລະຜີປາສາດ ແຕ່ລະໝ່ອງແຕ່ລະບ່ອນ ແຕ່ມັນມີຄວາມຮູ້ສຶກແນວໃດ? ຕົວຢ່າງວ່າຜີປາສາດລາວ ຜີປາສາດໄທ ຜີປາສາດ ນັ້ນ ຜີປາສາດຂະມຸ ແຕ່ລະຊົນເຜົ່າ ແຕ່ລະສະຖານທີ່ຕ່າງໆ ລະຫວ່າງພາຍໃນຜີປາສາດ ແຕ່ວ່າອັນນີ້ບໍ່ແມ່ນພາຍນອກ ທັງຄຳເວົ້າຄຳວ່າຂອງຄົນ ແຕ່ພາຍໃນຫັ້ນ ຍ່າຮູ້ສຶກແນວໃດ ໃນເວລາປາກົດ ເວລາເຂົ້າໄປ? ເວລາປາກົດ. ໂດຍ. ຂ້ານ້ອຍເລີ່ມຈາກເຂົ້າກາງເວັນ ຂ້ານ້ອຍ. ໂດຍ. ເພາະວ່າຊ່ວງນັ້ນຂ້ານ້ອຍຍັງບວດໃໝ່ເນາະ. ໂດຍ. ຍັງບໍ່ກ້າເນາະ. ໂດຍ. ເຂົ້າຊ່ວງບ່າຍ 3 ນີ້ແຫຼະ ບ່າຍ 3 ໄປຍົວະ ໄປໃຫ້ມັນຊິນຫັ້ນນະ ຂ້ານ້ອຍ. ໂດຍ. ປາກົດປຶບ ໂອ້ຍ ມັນຢ້ານ 6 ໂມງ ຂ້ານ້ອຍເກັບກົດເລີຍ. ອອກມາ. ແລ້ວມື້ທີສອງເຂົ້າອີກ. ອໍ ຕອນແລກໆ ໃໝ່ໆ ມັນເປັນຈັ່ງຊີ້ເນາະ ມັນ ແມ່ນ ມັນຢ້ານເນາະ ຍົວະມັນກ່ອນ. ອໍ ຍົວະກ່ອນ. ໄປນອນກາງເວັນກ່ອນ ຂ້ານ້ອຍ. ເອົາຂະໜົມໃຫ້ມັນກ່ອນ. ແມ່ນ ຍົວະມັນກ່ອນ ນອນກາງເວັນກ່ອນ ແລ້ວທີນີ້ກາງຄືນມາ ມັນກໍເລີຍຊິນໄປ ຊິນໄປ ຊິນໄປ. ໂດຍ. ແລ້ວກໍປາກຮອດ 9 ໂມງ ຮອດ 10 ໂມງ ແລ້ວມັນໄປບໍ່ໄດ້ ບັດນີ້ມັນເດິກແລ້ວເດ້. ໂດຍ. ເດິກບໍ່ໄດ້ ມັນໄປບໍ່ໄດ້ ຂາມັນອ່ອນ ມັນຍ່າງບໍ່ໄດ້ ຂ້ານ້ອຍ. ໃຈມັນກໍສັ່ນ ມັນກໍນັ່ງຢູ່ຫັ້ນ ຝົນຕົກລິນກໍນັ່ງຢູ່ໃນກົດຫັ້ນແຫຼະ. ໂດຍ. ກົດກໍພົ້ນ ລົມກໍພັດຕີງ. ໄກໆ ໄປມາຢູ່ເນາະ. ແມ່ນ. ແລ້ວກໍເບິ່ງ ເຫັນຄວາມຄິດ ເຫັນທຸກສິ່ງທຸກຢ່າງເລີຍ. ເຫັນຄວາມຄິດ ໂອ້ ດຽວມັນມາ ດຽວມັນນັ້ນ ດຽວມັນນີ້ ດຽວງູ ດຽວນັ້ນ ດຽວນີ້ ຝົນຕົກກໍນ້ຳໄຫຼ ແຕ່ບໍ່ກ້າລຸກ ລຸກບໍ່ໄດ້. ໂດຍ. ຍ້ອນຫຍັງ? ໂດຍ. ຟ້າກໍຮ້ອງ ຍ້ອນວ່າຄວາມຢ້ານ ຄວາມຢ້ານນີ້ເຮັດໃຫ້ເຮົານິ່ງ. ໂດຍ. ເຮັດໃຫ້ເຮົາມີສະຕິ ຍ້ອນວ່າເຮົາເບິ່ງຄວາມຄິດ ໃຫ້ມັນແລ່ນກໍແລ່ນບໍ່ໄດ້ ຍ້ອນຫຍັງ? ຍ້ອນວ່າຂາມັນອ່ອນເດ້. ໂດຍ. ກຳລັງມັນບໍ່ຮອດ ກຳລັງໄປບໍ່ໄດ້. ໂດຍ. ແລ້ວກໍນັ່ງຢູ່ຫັ້ນຈົນສອດແຈ້ງ. ອໍ. ສອດແຈ້ງແລ້ວກໍຈັ່ງໄດ້ລຸກ ຈັ່ງໄດ້ໄປຕໍ່ເນາະ. ຈັ່ງໄດ້ໄປຕໍ່ ຈັ່ງໄດ້ເກັບກົດ. ໂອ້ ບັດມື້ທີສອງທີສາມມາກໍ ຂະຫຍັນກວ່າເກົ່າ ຂະຫຍັນກວ່າເກົ່າອີກ ເຂົ້າຜີປາສາດກວ່າເກົ່າອີກບັດນີ້. ໂດຍ. ເຂົ້າຜີປາສາດແລ້ວ ຄົນລາວລຸ່ມເຮົານີ້ກະ ມື້ແລກກະ ໄດ້ຍິນຢູ່ສຽງກອກໆແກກໆ. ຈັກມັນສຽງຫຍັງ ຈັກມັນສຽງຫົວໃຈຕົວເອງບໍ ຫຼືສຽງກົນຂອງມັນ ຢາຂອງຈິດບໍ? ໂດຍ. ສຽງຍ່າງຕຸບໆໆໆມານີ້. ແມ່ນ. ສຽງປິ່ນກົດນີ້ ລົມມັນພັດນີ້ນະ. ແຕ່ຈິດເຮົາກໍປຸງແຕ່ງວ່າຜີມາປິ່ນເນາະ. ໂດຍ. ມັນໄດ້ຍິນຈັ່ງຊັ້ນ. ໂດຍ. ແຕ່ວ່າອັນສິ່ງທີ່ລະວັງທີ່ສຸດກໍຄືຂີ້ເຂັບກັບງູເນາະ. ງູນີ້ມັນມີງູກັນປ່ອງ. ງູເປັນລາຍເລື່ອງ ດຳເລື່ອງບໍ? ໂດຍ ຫົວເຫຼືອງໆ ໂຕຂາວໆ ແລ້ວກໍໂຕເຫຼືອງໆທາງກາງນະ ເນາະ. ເຫຼືອງໆທາງກາງ. ມັນມັກນອນຢູ່ຜີປ່າຊ້າ. ໂດຍ. ໂຕນີ້ລະວັງທີ່ສຸດ. ພິດແຮງເດ້ເນາະ. ແມ່ນ. ໂຕນີ້ລະວັງ. ແລະບາງຜີປ່າຊ້ານະ ຄືຜີປ່າຊ້າຊົນເຜົ່ານີ້ ເຂົາໄດ້ເຈີໜັກໆນີ້. ໂດຍ. ບາງຄັ້ງນະ ເຈີໝາ ນີ້ຄືພໍ່ຂາວນີ້ ລາວເຈີໝານອນເຕັງກົດເຂົາໜ້ອຍ. ວ່າ ຈົນເປບແລ້ວເສບ ແລ້ວກໍມັນຍ່າງໃສ່ເຂົາໜ້ອຍ. ຍ່າງໄດ້ຍິນສຽງ. ວ່າ ໄດ້ຍິນສຽງ ແຕ່ວ່າເຮົາ ອັນນີ້ຄືຈະເກີດຈາກຈິດປຸງແຕ່ງເຂົາໜ້ອຍ. ແຕ່ວ່າໄດ້ຍິນເຫັນບໍ່? ເຫັນສະເພາະທີ່ວ່າມັນເປັນນິມິດນະເຂົາໜ້ອຍ. ໂດຍ. ໃນຕາເຮົາເຫັນຢູ່ຈັ່ງຊີ້ນະ ແຕ່ວ່າຈະເປັນເລື່ອງຈິງບໍ່? ອັນນີ້ຕ້ອງພິສູດດ້ວຍຕົນເອງ. ແມ່ນຄັບ. ຕ້ອງພິສູດຕົນເອງ. ໂດຍ. ແລະຜີປ່າຊ້າທີ່ເຂົານ້ອຍມັກນອນນີ້ກະຄືຜີປ່າຊ້າລາວເທິງ. ໂດຍ. ເພາະມັນໄດ້ຄວາມລະທຶກໃຈ. ຜີປ່າຊ້າຫວຽດນີ້ ເຮົານອນນີ້ ເອົາຜ້າປັດໆນອນໄດ້ເລີຍ ເພາະວ່າປູກະໂລເດ້ເຂົານ້ອຍ. ໂດຍ. ນອນເທິງໂລງສົບເລີຍເດ້ເຂົານ້ອຍ ເພາະວ່າໂລງສົບມັນຈະມີຝັງເຂົານ້ອຍ ຝັງຫຼາຍ ຜີປ່າຊ້າຈີນ ຜີປ່າຊ້າຫວຽດ ຈະມັກປູກະໂລ ແລ້ວກໍຜີປ່າຊ້າ. ໂດຍ. ອັນຫຍັງກໍເຂົາເອີ້ນວ່າສາສະໜາ ແຕ່ວ່າບໍ່ເອີ້ນສາສະໜາດອກ. ບໍ່ກ່ຽວ ອັນນີ້ຄືຜີປ່າຊ້າເນາະ ທຸກໆສາສະໜາກໍຄືກັນໝົດ. ໂດຍ. ຕາຍຄືກັນໝົດ. ໂດຍ. ແຕ່ວ່າຜີປ່າຊ້າມັນສະອາດ ແລະສ່ວນຫຼາຍຈະເຈີງູ. ຜີປ່າຊ້າສະອາດໆ ຈະຫຼາຍຈະເຈີງູ. ໂດຍ. ແລ້ວຂໍໂອກາດ ບັດນີ້ ແຕ່ລະປະເພນີຂະໜົບທຳນຽມ ແຕ່ລະຊົນເຜົ່າ ບາງທ້ອງຖິ່ນ ບາງບ່ອນກະເຂົານັບຖືປະເພນີມັນບໍ່ຄືກັນ. ບາງຄົນກະເວລາຕາຍໄປກະຝັງເນາະ. ແມ່ນ. ແລ້ວກະບາງຄົນກະຈູດ ບາງຄົນກະເຮັດກະທ່ອມ ມັນກະແລ້ວແຕ່ ແຕ່ລະບາງຄົນ ບາງຄົນກໍວ່າເວລາຍ່າໄປຈັ່ງຊັ້ນ ມັນຊິບໍ່ເປັນການທຳລາຍຄວາມເຊື່ອຖືຂອງເຂົາບໍ່ນະ ມັນບໍ່ເປັນການທີ່ໄປບຽດບຽນ ຫຼືວ່າໄປຫຍັງ ໄປລົບກວນເຂົາຈັ່ງຊັ້ນຈັ່ງຊີ້ນະ. ທາງນອກເຂົາຄິດກັນນະນະ ຕາມຄວາມຄິດຂອງເຂົາຫັ້ນນະ. ບັດນີ້ຍ່າວ່າຊິເຮັດຈັ່ງໃດ? ຍ່າວ່າຊິເຮັດຈັ່ງໃດ ແບບບໍ່ໄດ້ທຳລາຍຄວາມເຊື່ອຖືຂອງເຂົາບໍ່ ຫຼືວ່ານ້ອມໃຫ້ເຂົາມາປະຕິບັດນຳເຮົາ ເຮັດຈັ່ງໃດ ແບບວິທີການນະ ຕົວຢ່າງວ່າເປັນເຂົ້າໄປນະ ມັນບໍ່ເປັນການທີ່ລົບກວນເຂົາບໍ່ນະ ຂອງຊາວບ້ານນະ. ນານາຈິດຕັງເນາະ. ໂດຍ. ປຸຖຸຊົນເນາະ. ໂດຍ. ຄວາມຄິດມັນກໍແງ່ລົບຢູ່ແລ້ວ ຄັນວ່າ ໂດຍ ເຮົາກໍປ່ອຍວາງ. ເພາະວ່າຫຍັງ ເຂົາຄິດຫຍັງກະ ເຮົາຊິຫ້າມຄວາມຄິດຄົນບໍ່ໄດ້ດອກ ມີແຕ່ອຸເບກຂາເຂົານ້ອຍ. ເພາະວ່າຄວາມຄິດຂອງຄົນນີ້ ຜູ້ຄິດດີກໍມີ ຜູ້ຄິດບໍ່ດີກໍມີ. ໂດຍ. ສິ່ງທີ່ເຈົ້າເຮັດ ສິ່ງທີ່ເຈົ້ານັບຖື ເຈົ້າວ່າປະເສີດສູງສຸດ ແຕ່ວ່າຂ້ອຍນີ້ໄປເຕືອນສະຕິເຈົ້າ. ໂດຍ. ວ່າສິ່ງທີ່ນີ້ມັນເປັນອະວິຊຊາ ມັນເປັນຄວາມເຊື່ອທີ່ເຮົາແກ້ບໍ່ໄດ້. ຜີນີ້ມັນຕ່ຳກວ່າຄົນ. ໂດຍ. ແຕ່ເຮົາຕາຍໄປ ເຮົາກໍເປັນຜີ ແມ່ນບໍ່ ໂດຍ ຂະນ້ອຍ? ເພາະວ່າ ແລ້ວເຮົາຊິຖືຫຍັງຜີ? ເພາະວ່າໃກ້ຊິດກັບຜີ ແລ້ວກໍເຊື່ອຖືຜີໃນຖານະຈິດໃຈລະດັບດຽວກັນເນາະ. ແມ່ນ. ໂດຍ. ເຮົາຕາຍໄປເຮົາເປັນຜີຢູ່ແລ້ວ 1,000,000 ເປີເຊັນ ເຈົ້າບໍ່ຕ້ອງເຊື່ອຖືຜີດອກ. ຜີນີ້ມັນຕ່ຳກວ່າຄົນ. ໂດຍ. ຖືສິນຖືທຳ ເອົາພະພຸດພະທຳພະສົງເປັນສະລະນະ ບໍ່ດີກວ່າບໍ່? ໂດຍ. ເຮົາຈະໄດ້ໄປສູ່ສຸຄະຕິ. ໂດຍ. ຄົນນີ້ນະ ຈິດໃຈມັນຕ່ຳ ແລ້ວມັນຈັ່ງເປັນສັດເດຍລະສານ. ຈິດໃຈຄວາມຢາກຄວາມໂລບ ມັນຈະໄດ້ເປັນເປດ. ແລະເຈົ້າເປັນຄົນແທ້ໆ ເຈົ້າໄປນັບຖືຜີເປດ. ໂດຍ. ມັນຕາຍເປັນເປດເປັນຫຍັງ? ຍ້ອນວ່າຄວາມໂລບຄວາມຫຼົງຂອງມັນ. ໂດຍ. ເພາະມັນຢາກໄດ້ຢາກມີ. ໂດຍ. ມັນຈະກາຍເປັນເປດ ແລະເຈົ້າໄປຖືຄົນທີ່ບໍ່ມີສິນ. ໂດຍ. ແລະເຈົ້າໄປໃສລະ? ຖືຂອງຕ່ຳ ມັນໄປສູ່ທີ່ຕ່ຳກໍໜ້ອຍ. ໂດຍ. ເພາະວ່າຜີນີ້ ມັນກິນສ່ວນບຸນ ມັນບໍ່ໄດ້ກິນເຂົ້າ ມັນກິນເຂົ້າບໍ່ໄດ້ ມັນບໍ່ໄດ້ກິນຂອງຫຍາບເນາະ. ແມ່ນ ແລະເຮົາໄປຈະເລີນສະມາທິນີ້ ມັນມີສ່ວນແຫ່ງບຸນ ຜີເປດນີ້. ໂດຍ. ມັນໄດ້ກິນສ່ວນບຸນຈາກ ຈາກພະກຳມະຖານເນາະ ໄປຈະເລີນເມດຕາ ແລ້ວເຮົາກໍໄດ້ຫຍັງ? ເຮົາກໍໄດ້ຝຶກສະຕິຂອງເຮົາ ຝຶກຄວາມຢ້ານຂອງເຮົາ ໂດຍ ແລ້ວເຮົາໄດ້ແຜ່ເມດຕາພ້ອມ. ອັນນີ້ຄືຜີນີ້ຕ້ອງການສ່ວນບຸນ ແຕ່ຄົນເຮົາອະຕ້ອງການຫຍັງ? ມັນກິນເຂົ້າໄດ້ ບໍ່ຕ້ອງການສ່ວນບຸນ ໂດຍ ແມ່ນບໍ່ຂະນ້ອຍ? ອາຫານຂອງໃຜຂອງລາວເດ້. ແມ່ນ ອາຫານຂອງໃຜຂອງມັນ ຄົນກໍອາຫານ ເປັນປະເພດເຂົ້ານ້ຳທຳປາ ໂດຍ ປະເພດ ເອີ້ນວ່າເຄື່ອງບໍລິໂພກ ອຸປະໂພກ ວັດຖຸດິບ ຂອງໃຊ້ໃນໂລກນີ້ແຫຼະ. ບາງຄັ້ງບາງບ່ອນກໍກິນໄດ້ ບາງຄັ້ງກໍກິນບໍ່ໄດ້ ມັນເບື່ອ. ນັ້ນແຫຼະ ອາຫານຂອງມະນຸດແມ່ນບໍ່? ໂດຍ ແຕ່ວ່າອາຫານຂອງສັດກໍຫຍ້າ ຫຼືວ່າງົວຄວາຍຊະ ຫຼືວ່າສິ່ງຕ່າງໆ. ອາຫານຂອງເປດຄືຄວາມຫິວໂຫຍບຸນຈາກຄົນທີ່ມີບຸນ. ອາຫານຂອງພວກເທວະດາ ພວກອັນນັ້ນ ເຂົາກໍກິນຂອງທິບ. ອາຫານຂອງພົມກໍຄືຄວາມປີຕິ ອີ່ມເອີບ ອີ່ມເອີບ ໂດຍ ນັ້ນແຫຼະ ເອີ້ນວ່າ ຄົນລະພົບຄົນລະພູມກັນ. ແມ່ນຄັບ. ໂຕນີ້ນັ້ນນະ ຖ້າເກີດວ່າເຮົາແກ້ກັນຕອນທີ່ຍັງມີຊີວິດຢູ່ນີ້ນະ ໂດຍ ມັນມີໂອກາດຂະນ້ອຍ ມີໂອກາດກັບຮ່າງກັບຫົວກັບຊົ່ວເປັນດີໄດ້ເນາະ. ແມ່ນ ທາງຕົ້ນນີ້ມັນຄົດ ທາງປາຍມັນຊື່ນີ້ ໂອເຄ ໂອເຄເນາະ. ໂດຍ ຖ້າເກີດວ່າທາງປາຍມັນຄົດ ມັນຄົດ ເຮີ້ຍ ໄມ່ ທາງກົກມັນຄົດ ທາງປາຍມັນ ເຮີ້ຍ ທາງກົກມັນຊື່ ທາງປາຍມັນຄົດ ໂດຍ ມັນບໍ່ມີໂອກາດແກ້. ເພາະສະນັ້ນເຮົາຍັງເປັນຄົນນີ້ ເຮົາແກ້ໄດ້ ໂດຍ ແລະເຮົາຕາຍໄປເປັນຜີແຫຼະ ມັນແກ້ບໍ່ໄດ້ໃດ໋. ເຈົ້າເຊື່ອວ່າເຈົ້າຕາຍແລ້ວມັນຈົບ ມັນບໍ່ຈົບໄດ໋ຂະນ້ອຍ. ໂດຍ ຖ້າມັນຈົບ ເຈົ້າຊິເຮັດບຸນເຮັດຫຍັງ? ໂດຍ ເຈົ້າຊິອຸທິດສ່ວນບຸນເຮັດຫຍັງ? ໂດຍ ເຈົ້າຊິລົງວັດເຮັດຫຍັງ? ມັນບໍ່ມີປະໂຫຍດ ແມ່ນບໍ່ຂະນ້ອຍ? ເຈົ້າຊິເຮັດສ່ວນບຸນເຮັດຫຍັງ? ຄັນມັນຕາຍແລ້ວມັນຈົບນະ. ເອົາ ກໍແລ້ວໄປຕິລະ. ເຈົ້າຊິເຮັດຫຍັງ? ເຈົ້າຊິເຮັດຄວາມດີເຮັດຫຍັງ? ຖ້າຕາຍແລ້ວຈົບນະ. ຖ້າບໍ່ມີຊາດໜ້າ ບໍ່ມີອະດີດຊາດ ເຈົ້າຊິເຮັດບຸນໄປເຮັດຫຍັງ? ເຈົ້າຊິເຮັດຄວາມດີໄປເຮັດຫຍັງ? ໂດຍ ຕາຍແລ້ວກໍຈົບແມ່ນບໍ່? ແມ່ນ. ເຈົ້າເຮັດໄປເຮັດຫຍັງນະ? ອັນນີ້ແຫຼະ ຖືວ່າຊາດໜ້າມີຈິງ ອະດີດຊາດມີຈິງ ຈະເຮັດຄຸນງາມຄວາມດີ ຈະສະສົມບຸນບາລະມີ ຈະອຸທິດສ່ວນບຸນ ແມ່ນບໍ່ຂະນ້ອຍ? ໂດຍ ກ່ອນຊິວ່າຊາດໜ້າ ຫຼືວ່າຊາດທີ່ແລ້ວມີຈິງ ເຮົາພິສູດແບບງ່າຍໆ ຄືມື້ວານນີ້ມັນມີບໍ່ເນາະ? ອະດີດຊາດມື້ວານນີ້ ໂດຍ ມື້ອື່ນເດ້? ມື້ອື່ນນີ້ກໍຄືຊາດໜ້າ ຊາດໜ້າ ໂດຍ ໂດຍ ເບິ່ງກັນຈັ່ງຊີ້ເນາະ. ງ່າຍໆໜຶ່ງນະ ແຕ່ວ່າເຮົາບໍ່ໄດ້ຕ້ອງມາຖຽງກັນດອກ ມາເບິ່ງງ່າຍໆ ມາເບິ່ງເຈາະໆນີ້ເນາະ. ນັ້ນແຫຼະ ໂດຍ ບາງຄົນກໍວ່າ ໂອ້ ບໍ່ເຊື່ອຖືເຈົ້າຂອງເອງ ແບບມາ ເອີ້ນວ່າຕາຍແລ້ວສູນ ຕາຍແລ້ວສູນ ມັນບໍ່ສູນ. ຕາບໃດເຈົ້າຍັງບໍ່ສິ້ນນະ ເຈົ້າຍັງບໍ່ເຂົ້າສູ່ຄວາມຫຼຸດພົ້ນ ມັນບໍ່ສູນແນ່ນອນ. ໂດຍ ເຈົ້າຍັງເກີດ ເຫັນບໍ່? ລົມພັດນີ້ນະຂະນ້ອຍ ໂດຍ ພັດໃບໄມ້ນີ້ ມັນມີເດ້ໜ້ອຍ ໂດຍ ມັນຖືນີ້ ມັນມີໃບໄມ້ ມັນກໍຕົກລົງດິນ ໂດຍ ຕົກລົງດິນມັນເປັນຝຸ່ນຂະນ້ອຍ. ແມ່ນ ມັນກໍເກີດໃໝ່ບໍ່? ມັນກໍຕ້ອງເກີດໃໝ່ແມ່ນບໍ່? ເກີດໃໝ່ແລ້ວໝາກຊຸມ ເອົາໝາກໄມ້ຊະເນາະ. ໝາກໄມ້ ໂດຍ ເອົາສົມທຽບໝາກໄມ້ຊະ ມັນມີເຊື້ອມີຢາງຢູ່ ມັນຍ່ອມເກີດໃໝ່. ມັນມີຢາງຂະນ້ອຍ ມີຢາງ ໂດຍ ອັນນີ້ເປັນຝຸ່ນ ເປັນຝຸ່ນກັບໄປລົດຕົ້ນໄມ້ຄືເກົ່າ ໂດຍ ຂະນ້ອຍ ໂດຍ ເປັນຢາງ ຖ້າເກີດມັນເປັນລົມ ມັນບໍ່ມີແລ້ວ ມັນໝົດຢາງແລ້ວ ໂດຍ ແລ້ວກໍຈົບ ນີ້ນະ. ລູກ ໄຟສາຍ ສົມທຽບງ່າຍໆເນາະ. ໂດຍ ເບິ່ງ ເຮົາກໍບໍ່ແຕກຕ່າງກັບທຳມະຊາດດອກ. ກົດເກນຂອງທຳມະຊາດ ເບິ່ງຕົ້ນໄມ້ ເບິ່ງໝາກໄມ້ນີ້ນະ ຕາບໃດທີ່ມັນມີເຊື້ອມີຢາງຢູ່ ມັນຍ່ອມເກີດໃໝ່. ເຮົາບໍ່ຕ້ອງເບິ່ງວ່າເວລາຕາຍແລ້ວມັນດັບ ມັນບໍ່ແມ່ນເນາະ. ແມ່ນ ເພາະວ່າຢາງໃຈຂອງເຮົາ ອຳນາດຂອງຄວາມຢາກ ຕັນຫາ ລາຄະ ເອີ້ນວ່າພະວະຕັນຫາ ວິພະວະຕັນຫາຂອງເຮົາ ຄວາມຢາກມີ ຢາກດີ ຢາກເປັນ ຢາກເດັ່ນ ຢາກດັງ ຄວາມບໍ່ຢາກ ບໍ່ຢາກເຈັບ ບໍ່ຢາກແກ່ ບໍ່ຢາກຕາຍ ບໍ່ຢາກພັດພາກ ມັນມີໃນໃຈຂອງເຮົາຢູ່ ແມ່ນບໍ່? ໂດຍ ເຮົາຊິປະຕິເສດມັນບໍ່ໄດ້. ການປະຕິເສດຂອງສິ່ງດັ່ງກ່າວນັ້ນ ເອີ້ນວ່າຄົນເຫັນຜິດ ແມ່ນບໍ່? ໃຜຮັບຄວາມຈິງໄດ້ ໂດຍ ຜູ້ນັ້ນນະປະເສີດ ໂດຍ ຜູ້ນັ້ນຈະເຫັນສັດຈະຄວາມຈິງ ໂດຍ ຖ້າເຈົ້າຍັງຕົວະໂຕເອງນະ ໂດຍ ອັນນີ້ຄືຄວາມຈິງ ຈະຕົວະນະ ຈະປິດຄວາມຈິງບໍ່ໄດ້ດອກໃນໂລກໃບນີ້. ໂດຍ ສັດຈະຄວາມຈິງມັນເປັນຢູ່ໃນໂລກນີ້ແສງສະຫວ່າງ. ຄົນທີ່ປິດໂຕເອງຄືໄປເຊື່ອອະວິຊາ ໂດຍ ເຊື່ອສິ່ງທີ່ຜິດ. ແມ່ນ ສິ່ງທີ່ຖືກເຈົ້າບໍ່ເອົາ ເຈົ້າປິດໄວ້. ເຈົ້າປິດບໍ່ໄດ້ດອກ ເພາະວ່າເວົ້າຕາມຊື່ວ່າຄູບາເກີດມານີ້ທຳລາຍສິ່ງທີ່ຜິດໆ ໂດຍ ໃຫ້ເຊື່ອຖືສິ່ງທີ່ຖືກໆ ສັດຈະຄວາມຈິງ ເກີດແກ່ເຈັບຕາຍ ຕາຍຍ້ອນຄວາມໂລບຄວາມຫຼົງ. ໂດຍ ແມ່ນລະວະ? ແມ່ນ ທຸກຍ້ອນຄວາມໂລບຄວາມຫຼົງ ໂດຍ ໂຕນີ້. ນີ້ ຂ້ານ້ອຍໄປປາກົດຢູ່ວັດຮ້າງ ຂ້ານ້ອຍເວົ້າຕາມຊື່ເລີຍ. ໄດ້ຍິນສຽງຕົບນີ້ຂະນ້ອຍ. ສຽງຕົບຝາກຸຕິນີ້ຂະນ້ອຍ. ໂດຍ ໂດຍ. ຕຸບ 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 ຮ້ອງ ໂອ້ຍ ອ້ວນຂະນ້ອຍກໍນັ່ງສຳທີນີ້ໄປ. ໂອ້ ຂະນ້ອຍຄິດວ່ານີ້ ໄດ້ຍິນແບບທີ່ວ່າ ບໍ່ແມ່ນອັນນັ້ນຕິ ບໍ່ແມ່ນໃນສະມາທິທີ່ໄດ້ຍິນແບບຫຍາບໆນີ້ຕິ? ໄດ້ຍິນຫຍາບໆນີ້ແຫຼະ. ນັ່ງສະມາທິ ໂດຍ ຍັງກຳລັງເຂົ້າຕົວນິ່ງໆນີ້ ມັນກໍມາແລ້ວ. ສຽງຍ່າງມາຕຶບ ຕຶບ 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 ຕຶບ. ໂອ້ ຂະນ້ອຍກໍເຮັດຈັ່ງໃດເດ້ ຈັ່ງຊິຊ່ອຍໄດ້ ສົງສານເດ້ ຄິດໃນໃຈນີ້ນະ. ໂດຍ. ເອົ້າ ບໍ່ສົນໃຈ ນັ່ງສະມາທິແຜ່ໄປ ຖ້າເຂົາມີສ່ວນບຸນເຂົາກໍຈະໄດ້ຮັບ. ໂດຍ. ຖ້າເຂົາມີກຳຫຼາຍເຂົາກໍຮັບບໍ່ໄດ້. ໂດຍ. ຍ້ອນຫຍັງ? ຍ້ອນວ່າເຂົາຕອນມີຊີວິດຢູ່ເຂົາບໍ່ເຮັດຫຍັງ. ບໍ່ເຮັດຫຍັງ. ໂດຍ. ໂດຍ. ບໍ່. ແຕ່ວ່າຜູ້ນີ້ຫັ້ນ ເວົ້າຕາມຊື່ເດີ ຄູບາພິຈາລະນາເບິ່ງແລ້ວວ່າ ໜ້າຈະບໍ່ແມ່ນສາລະວັດ ກໍແມ່ນເຈົ້າອາວາດ. ອໍ ສະແດງວ່າເປດເຝົ້າວັດ. ແມ່ນ. ເພາະຍ້ອນຫຍັງ? ຍ້ອນວ່າ ເຂົາຫຶງຫວງເນາະ ເຂົາຍຶດຕິດໃນສິ່ງ ຍຶດຕິດໃນສິ່ງ ສິ່ງວັດຖຸດັ່ງກ່າວ ສິ່ງວັດຖຸດັ່ງກ່າວ. ໂດຍ ໂດຍ. ເພາະວ່າຕອນມີຊີວິດຢູ່ເຮົາບໍ່ເຮັດຫຍັງເລີຍ. ເອົາ ມີແຕ່ເອົາຢ່າງດຽວ ມີແຕ່ເອົາຂອງວັດມາເປັນ ມາເປັນຂອງສ່ວນໂຕ ຂອງສ່ວນໂຕ ມາໃຊ້ຂອງສ່ວນໂຕ. ໂດຍ. ອັນນີ້ນະ ເຫັນແກ່ໂຕເນາະ. ອັນນີ້ບອກໄວ້. ໂດຍ. ລະວັງເນາະ. ລະວັງໄວ້. ໂດຍ. ຕອນມີຊີວິດຢູ່ເຈົ້າມີຄວາມສຸກແປັບດຽວ. ໂດຍ. ເຈົ້າບິນທະບາດກິນເຈົ້າອີ່ມແລ້ວ. ໂດຍ. ເຈົ້າບໍ່ຕ້ອງໄປໂລບມາກໂລພາດອກ. ໂດຍ. ເນາະ. ໂດຍ. ບັດຕາຍໄປເດ້ ມັນກີ່ຮ້ອຍຊາດອະ. ໂອ້ຍ. ມັນຄຸ້ມຄ່າບໍ່? ແມ່ນເອີ້ນວ່າໃນສະຖານທີ່ພົບພູມດັ່ງກ່າວ ມັນອາຍຸມັນຍາວ. ຍາວ. ໂດຍ. ຍາວ. ມັນບໍ່ຄຸ້ມຄ່າເນາະ. ໂດຍ. ກັບລະຫວ່າງທີ່ເຮົາສ້າງບາລະມີ ໄດ້ກຳ ໄດ້ຮ່າງກາຍປະກອບອະໄວຍະວະຄົບ 32 ປະການ ມີອາຍຸປະມານພຽງແຄ່ 100 ປີ ເຮົາໃຊ້ໂຕນີ້ນີ້ສ້າງອະລິຍະຊັບຫຼາຍໆເນາະ ເນາະ. ບໍ່ເຖິງ ບາງຄົນບໍ່ເຖິງຊ້ຳນະ 100 ປີເນາະ. ບໍ່ຮອດ 70 80 ກໍໄປແລ້ວ. ໂດຍ. ນີ້ແຫຼະ ໃຊ້ອັນນັ້ນນະ ໃຊ້ສິ່ງດັ່ງກ່າວ ໃຊ້ເວລາ ໃຊ້ປັດຈຸບັນນີ້ ໃຊ້ຊີວິດຂະນະນີ້ໃຫ້ມັນດີທີ່ສຸດ ແມ່ນບໍ່ ຂະນະເນາະ? ໃຊ້ໃຫ້ມັນເກີດປະໂຫຍດທີ່ສຸດ ໃຫ້ມັນເປັນສິ່ງທີ່ນຳເຮົາໄປຈຸດດີທີ່ດີຊະ ເວົ້າງ່າຍຊະ. ໂດຍ. ໄປໝ່ອງເກີດທີ່ດີ. ນີ້ແຫຼະ. ຄັນໄປເກີດເປັນເປດນະ ມັນ ໂອ້ ມັນລຳບາກຫຼາຍ. ໂດຍ. ລຳບາກ. ຄັນເຈົ້າຈິດເຈົ້າໃສນະ ຂະນ້ອຍນະ. ໂດຍ. ຄັນເຈົ້າພາວະນາດີໆ ຈິດເຈົ້າໃສ ເຈົ້າຊິສຳຜັດໄດ້. ໂດຍ. ສິ່ງຂອງພວກນີ້. ໂດຍ. ໜຶ່ງມາ ຂະນ້ອຍ ຂະນ້ອຍຢູ່ຖ້ຳນີ້ ຈະມີກັນລະຍານະມິດ. ໂດຍ. ບາງຄັ້ງກໍສູດມົນໃຫ້ຟັງ. ໂອ້. ບາງຄັ້ງກໍສຽງຍ່າງອອກມາ. ໂດຍ. ບາງຄັ້ງກໍ ອັນນີ້ເວົ້າທີ່ຄົນທີ່ວ່າ ບາງຄັ້ງກໍມານວດໃຫ້ຂະນ້ອຍ. ໂດຍ. ໃສ່ຊຸດນັ້ນຊຸດນີ້ ຊຸດຕາກະໂຫຼະມານວດໃຫ້. ໂດຍ ໂດຍ. ອັນນີ້ຄືວ່າເປັນນິມິດ ບໍ່ຕ້ອງເຊື່ອ. ອໍ. ອັນນີ້ເປັນນິມິດເດີ. ອໍ ອັນນີ້ນິມິດ ຂໍໂອກາດເວົ້າແດ່ໜ້ອຍໜຶ່ງ ນິມິດ. ໂດຍ. ໂຕນີ້ແບບ ທາງຄູບາອາຈານໝູ່ຄະນະເພິ່ນຊິໄປສ້າງວັດໃໝ່ ເພິ່ນໄປສ້າງວັດໃໝ່ ບັດນີ້ກ່ອນຊິໄປສ້າງວັດໃໝ່ກໍຕ້ອງບໍ່ມີກຸດບໍ່ມີຫຍັງ ແຕ່ວ່າເຮັດເປັນເສົາສີ່ເສົາໄປເຮັດພໍຕຽງພໍນອນຫັ້ນນະ. ແຕ່ວ່າບໍ່ບອກດອກວ່າສະຖານທີ່ຢູ່ໝ່ອງໃດຫັ້ນນະ ແຕ່ວ່າດຽວນີ້ມັນເປັນວັດແລ້ວ. ຕອນນັ້ນອາຈານສົມຫວັງເພິ່ນສົ່ງໄປ ໂດຍ ສົ່ງໄປ ຂະນ້ອຍກໍໄປບຸກເບີກ. ຕອນຂະນ້ອຍໄປໃໝ່ໆ ໄປນອນຫັ້ນນະ ເຫດການນັ້ນ ຫຼັງຈາກມັນນິມິດຂຶ້ນມາ ນິມິດຂຶ້ນມາ ມັນມີຄ້າຍໆຄືພວກນຸ່ງສອດກະຕຽວ ຂະນ້ອຍ ນຸ່ງສອດກະຕຽວແບບສີແດງໆດອກ ເປັນກຸ່ມເປັນກ້ອນປະມານ 60-70 ຄົນ ມາໄລ່ຂະນ້ອຍ ໄລ່ຂະນ້ອຍວ່າ ເຈົ້າ ມຶງ ເຈົ້າຊິມາຫຍັງຢູ່ສະຖານທີ່ນີ້ ມັນເປັນເຂດຂອງຂ້ອຍ ເພິ່ນວ່າ. ເພິ່ນກໍມີໜ້າ ເອົາທະນູນະ ເພິ່ນກໍໜ້າຍິງຂະນ້ອຍ ຍິງໄລ່ຂະນ້ອຍ ຂະນ້ອຍກໍເອົາພຸດໂທ ເອົາພຸດໂທນີ້ແຫຼະ ນັ່ງສະມາທິແລ້ວພຸດໂທ. ເວລາເຂົາຍິງລູກທະນູມາກໍບໍ່ຖືກຂະນ້ອຍ ແຕ່ວ່າມັນເປັນວົງກົມ ເປັນລັດສະໝີອ້ອມໂຕຂະນ້ອຍເລີຍ ອຳນາດຂອງພະລັງຂອງພຸດໂທນະ. ອັນນັ້ນ ໂອ້ ເປັນຕາມ່ວນ ແຕ່ວ່າໃນນິມິດນະ ມັນກໍຍິງມາ ຍິງມາ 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 ຍິງມາ. ບັດນີ້ຂະນ້ອຍກໍເພັ່ງ ເອົາເບິ່ງກັນວ່າອຳນາດຂອງພຸດໂທສັກສິດຈິງ ໃຫ້ລູກສອນນັ້ນໝູນກັບໄປຫາເຂົາເອງ ຈິງທີ່ເຂົານະ. ຄາວໜຶ່ງກໍເປັນໄປດັ່ງທີ່ເຮົາຄິດນຶກ ມັນກໍໄປ ໄປກໍພຸ້ງແຕກສະຫຼຸບພູພາຍໄປ. ໂອ້ ວ່າຄູບາອົງນີ້ເກັ່ງຫຼາຍ ຄູບາອົງນີ້ຄັກຫຼາຍ ໂອ້ຍ ສູ້ບໍ່ໄຫວແລ້ວ ໄປໆ ພວກເຮົາໜີ ໜີ ໜີ ແຕກໜີ ເພິ່ນວ່ານະ. ໃນສະຖານທີ່ນັ້ນນະ ໂອ້ ຈັ່ງວ່າເຫື່ອຂຶ້ນມາ ໂອ້ ແຕ່ອັນນັ້ນເລີຍ ເຫື່ອແຕກເລີຍ. ເປັນຄວາມຝັນເນາະ. ໂດຍ ມັນເປັນຄວາມຝັນ ເປັນນິມິດນັ້ນແຫຼະ. ອັນນີ້ເປັນຄວາມຝັນເດີຍາດໂຍມ. ບໍ່ໝາຍເຊື່ອ ແຕ່ວ່າ ບໍ່ໝາຍເຊື່ອເນາະ. ແຕ່ວ່າກໍເທົ່າປັດຈຸບັນນີ້ແຫຼະ ເປັນຫວັດໄດ້. ແຕ່ກ່ອນເຂົາຊິໜີຫັ້ນ ມີພານແລ່ນຜ່ານຂະນ້ອຍ. ໂດຍ ມີພານແລ່ນໜີຫັ້ນນະ. ຕອນເຫດການທີ່ເຂົາຊິໜີ ແລ້ວມີສັດຢູ່ນະ. ອັນນີ້ເປັນແບບວ່າເຄິ່ງນິມິດເຄິ່ງຈິງ. ໂດຍ. ວັດທີ່ຂະນ້ອຍຊິສ້າງຄູ່ມື້ນີ້ກະ ເຂົາແຕ່ງຂັນຫ້າ ອາຍຸ 80 ກວ່າມາມົນຂະນ້ອຍ. ໂອ້ ໂດຍ. ນີ້ກໍຄືນິມິດຄືກັນ. ມາຊ່ອຍສ້າງນີ້ກໍໜ້າສ້າງ ແລ້ວກໍແປັບດຽວເນາະ. ໂດຍ. ແຕ່ວ່າທີ່ປຶບ ແຕ່ວ່າຢູ່ລີຜີນີ້ຂະນ້ອຍ ອັນນີ້ເຈີແລ້ວຈິງ. ແຕ່ວ່າພະລັງຂອງສະມາທິນີ້ສຸດຍອດ. ໂດຍ. ຂອງອານາປານະສະຕິນີ້ ອັນນີ້ຂະນ້ອຍໃຊ້ແຕ່ອານາປານະສະຕິໄດ້ຂະນ້ອຍ. ໂດຍ. ແຕ່ບໍ່ເຄີຍໃຊ້ຢ່າງອື່ນ. ພຸດໂທນີ້ໃຊ້ຕອນເວລາຍ່າງ ສຳຜັດ. ໂດຍ. ແຕ່ວ່າເກີດເຫດການຫຼາຍໆນີ້ ມັນຈະເຂົ້າໂອໂຕ້ເຂົ້າມາເລີຍ. ນັ່ງປຶບນີ້ ຈະມີເຂົ້າມາເປັນຮ້ອຍຂະນ້ອຍ. ອິງໆ ດັບປຶບ ດິ່ງຂຶ້ນເລີຍຂະນ້ອຍ. ໂດຍ. ອັນນີ້ເປັນສະພາວະທີ່ວ່າເຮົາເກີດຂຶ້ນ ມັນດັບ ອິງໆ ດັບໄປເລີຍ. ແຕ່ວ່າມີຊານດີບໍ່? ດີແບບນີ້ຂະນ້ອຍ. ເວລາມັນເກີດເຫດມາ ເຂົາມາຂໍສ່ວນບຸນຂະນ້ອຍ. ມີແຕ່ເດັກນ້ອຍຢູ່ລີຜີໄດ້ນີ້ນະ. ໂດຍ. ສອງຄັ້ງຂະນ້ອຍ ຄືນດຽວສອງຄັ້ງ. ແລະມື້ຕໍ່ມາຂະນ້ອຍທຸດົງຂຶ້ນມາ ທຸດົງຂຶ້ນມາປຶບ ໄປເຈີອັນເຂດແຖວປ່າແຖວດອນຫັ້ນນະ. ໂດຍ. ມັນກະ ມັນມີຂະນ້ອຍ ໂຕນີ້ສຽງຍ່າງນີ້ມັນມີ ສຽງຕີນ້ຳກໍມີຂະນ້ອຍ ສຽງໝູນກົດກໍມີ. ແລະໄປເຈີຢູ່ຊົນເຜົ່າລາວເທິງຂະນ້ອຍນີ້ ອັນນີ້ຄືສອດຜ້າກະຕຽວຂະນ້ອຍ. ໂອ້. ຍ່າງດິກດອງ ດິກດອງ ດິກດອງ ເຫັນ ຫຼັບຕາ ແຕ່ມັນເຫັນ ເຫັນກົ້ນ ເຫັນກົ້ນ ແລະຜ້າຂາວພາດກາງຫັ້ນນະ. ໂດຍ. ເຫັນປຶບ ເຫັນປຶບ ແລະໝູນກົດຂະນ້ອຍ ຈົນຮອດຕີ 4 ແລ້ວກໍຕອນເຊົ້າຂະນ້ອຍກໍເກັບກົດຍ່າງທຸດົງໄປ ຮອດເຂດສາລະວັນຂະນ້ອຍ. ສາລະວັນນີ້ຈົນມັນຊິສິງ ອັນນີ້ເປັນຜູ້ຍິງຂະນ້ອຍ. ໂດຍ. ແຕ່ວ່າມັນສິງເຮົາບໍ່ໄດ້. ໂດຍ. ໝົດຄືນສອດແຈ້ງ ຊິສິງເຮົາປຶບ ແລ້ວຕອນເຊົ້າມາປຶບ ມັນໄປສິງແມ່ອອກ. ມັນອອກສຽງແບບ ມັນບອກວ່າ ພະອົງນີ້ມາຈາກໃສ? ຂະນ້ອຍບໍ່ເຄີຍເຫັນ ຂະນ້ອຍຢູ່ມາເກືອບ 1000 ປີແລ້ວ ລະວ່າຊີ້ນະ. ແລ້ວໄປອອກປາກ ເຈົ້ານັ່ງລົງກ່ອນ ຊິເທດທຳມະ ປຶບ ຂະນ້ອຍກໍເທດທຳມະໃຫ້ຟັງ. ໂດຍ. ເທດມາຈົບປຶບ ມັນກໍຕຳເດັກນ້ອຍຕໍ່ອີກ. ຕຳເດັກນ້ອຍຕໍ່ ເດັກນ້ອຍອາຍຸ 3 ຂວບ ຄືເວົ້າເປັນນະ. ບໍ່. ພະອົງນີ້ເພິ່ນມາແຕ່ໃສ? ເພິ່ນຊິຢູ່ນຳເຮົາຈັກມື້? ອໍ. ເອົ້າ ຂະນ້ອຍກໍເລີຍວ່າ ເອົາເດັກນ້ອຍມາດູ ມາຊິອຸ້ມດູ. ປຶບ ມັນບໍ່ໃຫ້ອຸ້ມ ມັນຕ່ອຍແມ່ມັນຫັ້ນນະ. ບໍ່. ຕ່ອຍແມ່ມັນປຶບ ໜ້າບວມເລີຍແມ່ມັນນະ. ແລ້ວກໍໄດ້ ຂະນ້ອຍຊິຈັບປຶບ ມັນກໍອອກໄປເລີຍ. ບໍ່. ເມື່ອອອກໄປປຶບ ແມ່ອອກ ເຈົ້າຂອງນາ ໂດຍ ຕົງນັ້ນຍັງຄ້ຳຂະນ້ອຍຄູ່ມືນີ້ ແມ່ອອກຄ້ຳເດ້. ໂດຍ ໂດຍ ໂດຍ. ເຈົ້າຂອງໂຮງງານນ້ຳກ້ອນນະ. ອໍ. ເຂົາກໍເອົາໄປໃສກໍໄປ ອັນນີ້ກໍແວະ ເພິ່ນຖວາຍເງິນ ຖວາຍເງິນຄ່ານ້ຳມັນ. ໂດຍ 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 ໂດຍ. ໂອ້ ເຂົາເຊື່ອຂະນ້ອຍນັ້ນ. ໂດຍ. ແລ້ວເຂົ້າໄປຮອດສາລະວັນ ຮອດໂຕໂອຍນະ ຂະນ້ອຍນະ ຍິ່ງຂອງລຶກລັບຍິ່ງຫຼາຍ. ໂດຍ. ເພາະວ່າສ່ວນນັ້ນເຂົາບໍ່ຄ່ອຍເຮັດບຸນຂະນ້ອຍ. ໄປຮອດພຸ້ນ ເມືອງພີນເມືອງນອງພຸ້ນ ສ່ວນຫຼາຍເຂົາຈະບໍ່ເຄີຍເຫັນພະນະ. ໂດຍ. ບາງຄັ້ງນະ ຍາດໂຍມທີ່ໄດ້ໃສ່ບາດນ້ຳຕາໄຫ້ໄຫຼ ໄປເຈີໂຮງໝໍບ້ານໜຶ່ງ ໂຮງໝໍນ້ອຍໆດອກ ແມ່ອອກວ່າ ອາຈານ ຖາມຂະນ້ອຍໄດ໋. ໂດຍ. ເອົາສາມະເນນໄປຮັກສາ ເພາະວ່າມັນເກີດຜ່ານໂຮງໝໍນະ ມັນເກີດຄົນດີໆນີ້ນະ ມັນຄືເກີດຂຶ້ນໄດ້ນະ. ຂະນ້ອຍກໍໄປຮັກສາ ຮັກສາປຶບ ໄປເຂົ້າຫ້ອງໝໍ ບັດແມ່ອອກນະ ບັດຈັກໄປຄິດແນວໄປເວົ້າໃສ່ຂະນ້ອຍວ່າ ອັນອາຈານ ຂະນ້ອຍເຫັນ ເຫັນຫຍັງ? ເຫັນມັນອາບນ້ຳ ເຫັນມັນເປີດນ້ຳໝົດຄືນ ອ້ອມຫ້ອງ ໃນໂຮງໝໍນັ້ນນະ. ໂດຍ. ແຕ່ຂະນ້ອຍລຸກໄປປິດນ້ຳ ແຕ່ບໍ່ເຫັນ. ຂະນ້ອຍກໍຍັງບໍ່ທັນເຊື່ອເດ້. ເພາະວ່າຄົນທີ່ຊິເຈີພວກນີ້ຕ້ອງຈິດລະອຽດຂະນ້ອຍ. ໂດຍ. ແລະທີນີ້ລາວບໍ່ຢ້ານແມ່ອອກຄົນນັ້ນ ທ່ານໝໍນະ. ໂດຍ. ບໍ່ຢ້ານ ແລະທີນີ້ລາວກໍເບິ່ງ ເບິ່ງແລ້ວ ໄດ້ຍິນສຽງອາບນ້ຳ ລາວໄປສ່ອງເບິ່ງ ເຫັນແຕ່ໂຕ ເຫັນແຕ່ຜ້ານຸ່ງ ຜ້າອັນນັ້ນ. ໂດຍ. ແຕ່ວ່າຫົວບໍ່ມີ. ບໍ່. ທ່ານໝໍເພິ່ນກໍຍັງຢູ່ເທົ່າຄູ່ມື້ນີ້ໄດ໋ຂະນ້ອຍ. ບໍ່. ແລ້ວກໍປຶບ ຂະນ້ອຍກໍເລີຍຕັ້ງສິນໃຈປັກກົດຢູ່ຫັ້ນເລີຍ. ໂດຍ. ໃນໂຮງໝໍນັ້ນເລີຍ. ແລ້ວກໍຜູ້ຊາຍມາເລົ່າໃຫ້ຟັງອີກ. ໂອ້ ອາຈານຢູ່ນີ້ຄັກໄດ໋ອາຈານ. ເດັດໄດ໋ ຂະນ້ອຍບໍ່ກ້າຢູ່ບໍ່ກ້ານອນເລີຍ ສອງສາມຄົນນີ້ ລະວ່າຈັ່ງຊີ້ນະ. ໂດຍ ໂດຍ. ທ່ານໝໍຜູ້ຍິງກັບຜູ້ຊາຍມາເລົ່າຄືກັນ. ແລ້ວກໍຄືນມັນຍ່າງອ້ອມໝົດຄືນເລີຍວັນສິນ. ອໍ. ເຮົາຊິເຮັດຈັ່ງໃດ? ເອົາອາຈານໄດ້ມາສູດເກັ່ງໆ ບໍ່ຕ້ອງສູດດອກ ເຈົ້າຂອງວ່າ. ມື້ອື່ນເຊົ້າເຈົ້າໃສ່ບາດ. ແລະກໍເລີຍນຶກເຖິງເຂົາ ໃຫ້ເຂົາໄປເກີດ. ຂ້ອຍກໍນັ່ງແຜ່ເມດຕາມັນຂຶ້ນ ຖາມອາດິວກໍໄດ້. ໂດຍ. ອາດິວກໍໄດ້ຍິນ ທີ່ເຂົາເລົ່ານະ ຂ້ານ້ອຍ. ເພາະວ່າເຂດນັ້ນເຂດລາວເທິງ ຂ້ານ້ອຍ ຊົນເຜົ່າລາວເທິງ. ບັດຕອນ ຂໍໂອກາດ ຕອນຄູບາຍັງ ຕອນຍ່ານັ່ງຫັ້ນ ຮູ້ສຶກຢູ່ບໍ່? ປາກົດຢູ່ໃນໂຮງໝໍນີ້ ມັນກະຮູ້ສຶກມັນນ້າວແຕກ ຍື ໂດຍ. ເວລາມັນແຕກນີ້ ໝ່ອງໃດທີ່ວ່າມັນ ທີ່ວ່າເຮົາສຳຜັດໄດ້ນະ ຂ້ານ້ອຍ. ໂດຍ. ບາງນ້ຳຂົນຈະລຸກເລີຍ ຂ້ານ້ອຍ. ໂດຍ. ເງືອກເລີຍ. ອັນນີ້ມີຂອງດີແລ້ວ ຄືນນີ້ມີຂອງ ມີແນວຫຼິ້ນແລ້ວ ເຮົາກໍວ່າຈັ່ງຊີ້ແຫຼະ. ໂດຍ. ແລ້ວທີນີ້ ຕອນເຊົ້າມາຄົນກໍໃສ່ບາດເຕັມເດ້ ບາດນັ້ນນະໃສ່ບາດເຕັມເລີຍ ບໍ່ເຄີຍໃສ່ອະ. ບໍ່. ຂ້ານ້ອຍກໍງຶດວ່າບ້ານນັ້ນບໍ່ເຄີຍໃສ່ບາດ ຄືໃສ່ບາດຈົນລົ້ນນະ. ບໍ່ ເປັນ ມີເຫດການທີ່ວ່າຍ່າໄປນັ່ງຢູ່ໃນໂຮງໝໍບໍ່ ຄັນຈັ່ງໃສ່? ຢູ່ຂ້າງຫຼັງ ຢູ່ຂ້າງຫຼັງໂຮງໝໍ. ໂດຍ. ແລະໝ່ອງໂຮງໝໍນັ້ນນະ ຄົນຕາຍ. ອໍ ທາງຫຼັງໂຮງໝໍບໍ່? ໂດຍ. ຄົນຕາຍຄອດລູກແດ່ ຕາຍທ້ອງກົມແດ່ ຕາຍຫຼາຍສິ່ງຫຼາຍຢ່າງເລີຍນີ້ ມັນພັດມີດວງວິນຍານໃນຜີປາສາດ ຄືດຽວນີ້ນັ້ນ. ໂດຍ ໂດຍ. ດວງວິນຍານບໍ່ຄ່ອຍຢູ່ເດ້ ສ່ວນຫຼາຍຢູ່ໂຮງໝໍ. ບໍ່. ໂດຍ. ເພາະວ່າຈິດສຸດທ້າຍມັນຜູກພັນຢູ່ໃນຫັ້ນເນາະ. ແມ່ນ ແຕ່ວ່າຕາຍແລ້ວເກີດ. ໂດຍ. ແຕ່ນີ້ມັນເກີດຫຍັງ ເກີດເປັນເປດບໍ່ ແລ້ວເກີດເປັນຫຍັງເທົ່ານັ້ນເອງ. ໂດຍ. ແລ້ວທີນີ້ ຂ້ອຍອອກຈາກຫັ້ນແລ້ວ ມີວັດດວງໜຶ່ງອີກ ວັດນັ້ນມີຮູບັກໃຫຍ່ ເຂົາວ່າເປັນວັດຮ້າງ ໃຜໄປຢູ່ກໍບໍ່ໄດ້ ໃຜຜ່ານລົງນ້ຳກໍແມ່ນຮຽບຮ້ອຍນະ. ຕົວມັນເຂັດຂະໜາດ. ແຕ່ຂ້ານ້ອຍໄປປາກົດຫຍັງ ຂ້ານ້ອຍບໍ່ໄດ້ປາກົດ ຂ້ານ້ອຍກໍບິນທະບາດແລ້ວ ຂ້ານ້ອຍໄປສັນແລ້ວກໍແຜ່ເມດຕາ ແຕ່ວ່າຫຼັງຈາກຂ້ານ້ອຍແຜ່ເມດຕາຕອນເຊົ້າມາ ສາມະເນນຂ້ານ້ອຍ ເຊື່ອບໍ່? ໂດຍ. ຫາຍຄືປິດຖິ້ມເລີຍ. ບໍ່? ຫາຍ ອານົນເດ້. ຫາຍອັນນັ້ນບໍ່? ອໍ ຫາຍປ່ວຍຫັ້ນບໍ່? ໂດຍ ຫາຍປ່ວຍທັນທີເລີຍ. ອານົນນີ້ເຈີຜີເປດຫຼາຍໃດ໋ ມັນຈະອຸ້ມອານົນ ອານົນໄຫ້ກ້າກໆນີ້ ຕົວສູງໆນີ້ນະ. ໂດຍ. ຊິໄຫ້ກ້າໆ ແລ້ວກໍເຫັນແຕ່ໄຂ່ຫຳຕະໂລນເຕັນ ຄັກຊາກມຶກເລີຍ ມັນໄຫ້ ມັນຮ້ອງ ຮ້ອງ ຂ້ານ້ອຍກໍອຸ້ມໃສ່ນີ້ ມັນກໍຊິສິງຂ້ານ້ອຍໝົດຄືນນະ ຂ້ານ້ອຍກໍ ເອົ້າ ຕັ້ງໃສ່ ຝົນຕົກ ລົມພັດວິວ ນັ່ງໝົດຄືນ ສອດ ຄັກເນາະ ພາບ ສອດແຈ້ງ. ຂໍໂອກາດພາໄປເດີ ມີໂອກາດ ໄປ ແນ່ນອນ ແນ່ນອນ ໂດຍ ແນ່ນອນຂ້ານ້ອຍ. ແລ້ວພາໄປໂອກາດ ແຖວພຸ້ນເຫັນບໍ່ຂ້ານ້ອຍ ປືນເຂົາເຊື່ອໃດ໋ ຕາຍແລ້ວເຂົາເອົາປືນໃຫ້ ເອົາຫຍັງໃຫ້ ເອົາໝໍ້ໃຫ້ ເອົາແຂກ ມີຫຍັງໃຫ້ໝົດ. ໂດຍ. ແລ້ວກໍເຮັດຕູບໃຫ້ພ້ອມ ຫຼັງເຂົ້າໄປນອນໄດ້ເລີຍ ຂ້ານ້ອຍກໍເຂົ້າໄປນອນຢູ່ຫັ້ນແຫຼະຂ້ານ້ອຍ. ໂດຍ ໂດຍ. ໃນຜີປາສາດນະ ເຂົ້າໄປນອນ ໃຫ້ເດັກນ້ອຍເຂົາປາກົດໃຫ້ຄືຈັ່ງຊີ້ແຫຼະ ແລ້ວກໍເຂົ້າໄປນອນ. ໂດຍ. ແລ້ວກໍໃນຊົນເຜົ່ານັ້ນນະ ອັນນີ້ບໍ່ເອີ່ຍບ້ານໃດເນາະ. ໂດຍ. ມັນຊິລົບກວນເພິ່ນເນາະ. ແມ່ນໆ. ແຕ່ວ່າຄວາມເຊື່ອຂອງເຂົານັ້ນ ເຂົາກະຍ້ອນວ່າຫຍັງ ຍ້ອນວ່າມັນ ບາງບ້ານນະ ເຂົາເຫັນພະມາ ເຂົານັ່ງໄຫ້ຂ້ານ້ອຍ. ອໍ. ເຂົາຄິດວ່າ ເຂົາເຮັດລະປືບ ເຮັດກິນດອງ. ອັນນັ້ນຄືບຸນຂອງເຂົາ. ບໍ່? ເພາະວ່າເຂົາບໍ່ເຄີຍເຫັນພະ. ໂດຍ. ຂ້ານ້ອຍເຂົ້າໄປທຸກຊອກທຸກມຸມ ສູບຢາກອກບັກໃຫຍ່ນະຂ້ານ້ອຍ ເປັນບັ້ງຄືກັນຊາເລີຍນະ. ສູບແມ່ອອກອະນະ ກໍເຫັນພະກໍຫົວ ກໍບໍ່ຮູ້ຈັກແດ່. ໂດຍ. ບາງຄັ້ງນະຂ້ານ້ອຍ ເຂົາເຈີຂ້ານ້ອຍນີ້ນະ ອັນຫາບໜໍ່ໄມ້ນະຂ້ານ້ອຍ. ໂດຍ. ເຂົາໂຍນຖິ້ມແລ້ວເຂົາແລ່ນຂ້ານ້ອຍ. ໂດຍ ໂດຍ. ຍ້ອນຫຍັງ? ຍ້ອນເຂົາບໍ່ເຄີຍເຫັນພະ ເຂົາຫົວໂລນໆ ເຂົາວ່າ. ໂດຍ. ເຂົາແລ່ນໜີ. ອໍ ເຂົາຢ້ານ ເຂົາວ່າ ເຂົາເອີ້ນຫຍັງ ກາລະບີບໍ່ ເອີ້ນຫຍັງ? ໂດຍ ໂດຍ ໂດຍ. ຂ້ານ້ອຍຍ່າງໄປຜູ້ດຽວ. ໂອ້ ເປັນຕາສັງເວດ ຂຶ້ນເຂົາລົງໄປປຸບ ເປັນຕາ ໂດຍ. ຊ່ວງນັ້ນນະ ອູ້ຍ ໄປເຂດລາວເທິງນີ້ ສຸດຍອດ ຄວາມລະທຶກໃຈ. ໂດຍ. ແຕ່ວ່າສຸດຍອດທີ່ສຸດກໍຄືວັດຮ້າງກັບບ້ານຮ້າງ ມັນໄດ້ສຳຜັດລິ້ມລົດ ແຕ່ຢູ່ຜີປາສາດ ກຳມົງແຕ່ຄົນຕາຍໂຫງເນາະ. ໂດຍ ໂດຍ ໂດຍ. ໄດ້ສຳຜັດ ຕົວນັ້ນແຫຼະຄັກເດ້. ຜີປາສາດລາວເທິງໄດ້ສຳຜັດໄດ້ທຸກຢ່າງເລີຍ. ໝາຍຄວາມວ່າ ສ່ວນເຂົາເວົ້າຕາມຊື່ຊະ ເຂົາເຮັດບຸນຢູ່ ແຕ່ວ່າມັນ ທັງທີ່ວ່າມັນບໍ່ຖືກນະເນາະ. ໂດຍ. ບໍ່ຖືກຫຍັງ ບໍ່ຖືກ ມັນໄປຈ້ຳໄປຫຍັງຫັ້ນນະ ມັນ ໂດຍ ມັນແຕ່ວ່າຜີມັນກິນບໍ່ໄດ້ອະຂ້ານ້ອຍ. ແມ່ນ ຄັນປຽບທຽບ ຄັນຢູ່ໝ່ອງໜຶ່ງ ໄປເກົາຢູ່ໝ່ອງໜຶ່ງ. ແມ່ນ ມັນຈ້ຳບໍ່ຖືກທີ່. ໂດຍ. ໂອ້ ແຕ່ວ່າຄັນເວົ້າເລື່ອງເລົ່າເລື່ອງປ່າຊ້າປ່າຫຍັງນີ້ ຍ່າຄືຊິເລົ່າເບິດມື້ກໍໄດ້ເນາະ. ຈັ່ງວ່າ ໂອ້ ນີ້ແຫຼະເອີ້ນວ່າປະສົບການ. 4 ປີໄປຜູ້ດຽວ. ໂດຍ. ປີທີ 5 ຈະເອົາສາມະເນນໄປນຳ. ປີທີ 6 ຈະເອົາ ນີ້ແຫຼະ ຄືເຮົາມານຳກັນນີ້ແຫຼະຂ້ານ້ອຍ. ໂດຍ ນີ້ປີທີ 6. ໂດຍ. ແຕ່ວ່າຂ້ານ້ອຍຊິເຮັດແບບນີ້ ຈົນກວ່າຈະໄປບໍ່ໄດ້ຂ້ານ້ອຍ. ໂດຍ ໂດຍ ສາທຸ ມື້ໃດໄປບໍ່ໄດ້ກໍ ອະນຸໂມທະນາບຸນນຳ. ເວທະນາມັນເກີດແລ້ວກໍໄປບໍ່ໄດ້ແລ້ວກໍ ໂດຍ ຄືຍຸຕິ ມີມອບໃຫ້ ຜູ້ອື່ນກໍໄປຕໍ່ ເຮົາສອນ ຜູ້ໃດໄດ້ເນາະ. ໂດຍ ຜູ້ໃດດຳເນີນຕໍ່ ແມ່ນ ຍ່າງຕໍ່. ນີ້ແຫຼະ ຄັນເຈົ້າຢ້ານຜີ ເຈົ້າບໍ່ເຂົ້າຜີປ່າຊ້າ ແລ້ວເຈົ້າຊິເຊົາຢ້ານຜີບໍ່? ປຽບສະເໝືອນກັບ ແມ່ນແຫຼະ ຢາກໄດ້ລູກເສືອ ແຕ່ບໍ່ເຂົ້າຖ້ຳເສືອ. ໂດຍ ຄັນເຈົ້າບໍ່ເຂົ້າຜີປ່າຊ້າ ບໍ່ເຂົ້າບ້ານຮ້າງ ບໍ່ເຂົ້າວັດຮ້າງ ເຈົ້າຊິໄດ້ສຳຜັດສິ່ງນີ້ບໍ່ ຂະນ້ອຍ? ໂດຍ ໄດ້ສຳຜັດບໍ່? ບໍ່ໄດ້ສຳຜັດດອກ. ແນ່ ເຈົ້າຕ້ອງບິນດ່ຽວ ໂດດດ່ຽວ ຄວາມລຳບາກ ຄວາມພຽນ ເຈົ້າຕ້ອງເດັດດ່ຽວ ໃຈເຈົ້າຕ້ອງລອຍ. ຄັນເຈົ້າເວົ້າມາ ເວົ້າໄດ້ຢູ່ ແຕ່ມັນບໍ່ສະຫວ່າງເນາະ. ໂດຍ ແຕ່ວ່າເຈົ້າບໍ່ໄດ້ປະສົບປະການ ເຈົ້າບໍ່ໄດ້ປະສົບປະການ ຄືອາຈານວ່າແຫຼະ ຄືເຮົາຫາກະ 5-6 ພັນສາຄືເທດ ເອົ້າ ເຮົາມີປະສົບປະການ ເຮົາກໍເທດໄດ້ເນາະ. ໂດຍ ເປັນຫຍັງ? ຄືຄວາມຜ່ານມາເຮົາມີແລ້ວເດ້. ແມ່ນ ມີປະສົບປະການເຮົາເທດໄດ້. ຄວາມລຳບາກ ຄວາມ ເອີ້ນວ່າປະສົບປະການ ສິ່ງທີ່ ເອົາຄວາມລຳບາກນີ້ແຫຼະມາເລົ່າສູ່ຟັງ. ໂດຍ ແມ່ນ ເອົາປະສົບປະການນີ້ແຫຼະມາເລົ່າສູ່ຟັງ ມາເວົ້າສູ່ຟັງ. ປະສົບປະການນີ້ໄດ້ຂະນ້ອຍ ມັນຈຶ່ງເຂົ້າໄປສູ່ຄວາມເຊົາຢ້ານຜີແຫຼະ. ໂດຍ ຈິດເຈົ້າຈຶ່ງຈະສະຫງົບໄດ້ເດ້. ຕາບໃດເຈົ້າບໍ່ເຊົາຢ້ານຜີ ຈິດເຈົ້າບໍ່ສະຫງົບເດ້ຂະນ້ອຍ. ແມ່ນແຫຼະ ອຸປາທານຢູ່ຫັ້ນແຫຼະ. ມັນກໍປຸງແຕ່ງຕະຫຼອດ ແລ້ວກໍນິວອນຫ້າເຈົ້າ ສັດທາບໍ່ເຕັມຮ້ອຍ ເຈົ້າກໍລະນິວອນຫ້າບໍ່ໄດ້ຂະນ້ອຍ. ໂດຍ ມັນຍັງເລສົງໄສເດ້ຂະນ້ອຍ. ສິ່ງນີ້ມີ ສິ່ງນີ້ຈຶ່ງມີເນາະ. ໂດຍ ເຈົ້າຕ້ອງ ໝ່ອງໃດ ຕື່ ພາກເໜືອບັດນີ້. ເອົາພາກເໜືອບໍ່ຂະນ້ອຍ? ດຽວນິມົນເລີຍນະ. ເອົາພາກເໜືອ ຫຼືວ່າມື້ອື່ນບໍ່? ເອົາໄວ້ມື້ອື່ນບໍ່? ໄປວ່າມື້ອື່ນເນາະ ເອົາພາກໄວ້ມື້ອື່ນ. ພາກເໜືອກໍຍັງເດັດ. ພາກ ໄມ້ບໍ່ໄດ້ດັບບໍ່? ໄມ້ດັບບໍ່? ຈັ່ງວ່າໄມ້ກໍຈັກຈັ່ງໃດ ບໍ່ເຂົ້າໃຈຄືກັນ. ຮະ? ມັນຕິດກັນເນາະ ບໍ່ໄດ້ຍິນຄັກເນາະ. ໂອ້ ເປັນຊຸບແໜ້ນໆ ນະບໍ່? ນີ້ ຊຸບກົດມັນຫາ. ແມ່ນ ແຕ່ໄມ້ຕົວນັ້ນມັນຕິດກັນ. ບໍ່ ນັ້ນມັນຊຸບແໜ້ນຢູ່ບໍ່? ໄມ້ຕິດກັນ ເພິ່ນວ່າໄມ້ຕິດກັນ. ມີແຕ່ວ່າເຊັກ ເຊັກ ເຊັກ. ມື້ຄືນນີ້ກໍໄມ້ສັນຍານບໍ່ຄັກ. ຂໍອະໄພນຳຍາດໂຍມ ຂໍອະໄພນຳຍາດໂຍມ ແລ້ວຄືນກໍລົບຖິ້ມໄປແລ້ວ. ຍ້ອນຫຍັງ? ຍ້ອນຢາກໃຫ້ຟັງຈາກປະສົບປະການ. ອັນນີ້ຄູບາບໍ່ໄດ້ມີຄວາມຮູ້ຄວາມຫຍັງດອກ ໄດ້ຟັງພໍ່ແມ່ຄູບາອາຈານ ແລ້ວກໍໄດ້ປະສົບປະການ ກໍເລີຍເລົ່າສູ່ກັນຟັງເນາະ. ໂດຍ ໃຫ້ພິຈາລະນາເອົາເດີ ຖືກຫຼືຜິດ. ເອົາໄປໃສ່ບໍ່ຂະນ້ອຍ? ບໍ່ ຂະນ້ອຍເກັບບ່ວງໄດ້ສອງອັນມື້ນີ້. ອໍ ໄດ້ບ່ວງສອງອັນຊິເອົາໄປໃສ່ ແລ້ວໝໍ້ບໍ່ມີເນາະ ໝໍ້ຕົ້ມນ້ຳເຮົາເນາະ. ໂດຍ ດຽວໄປຫາຜີປ່າຊ້າທາງໜ້າເອົາ ຕົ້ມນ້ຳຮ້ອນ. ບໍ່ແມ່ນຫຍັງດອກ ໃຊ້ຂອງຜີປ່າຊ້ານີ້ ພິຈາລະນາບັງສະກຸນ ໂອ້ ຄັກແນ່ ໃຫ້ມັນເປັນປະໂຫຍດ. ຖ້ວຍບ່ວງຍັງໃໝ່ໆເບິດເນາະ ໃຫ້ມັນເປັນປະໂຫຍດ. ເພາະວ່າຫຍັງ? ຖ້າມັນບໍ່ເປັນປະໂຫຍດ ມັນກະ ພະພຸດທະເຈົ້າວ່າ ຜີປ່າຊ້ານີ້ ແດນພະອະລິຍະເຈົ້າ ໂດຍ ແດນທີ່ສັກສິດ. ໂດຍ ປຽບເໝືອນສວນດອກໄມ້ ສວນດອກໄມ້ ຂອງພະອະລິຍະເຈົ້າ ຂອງພະອະລິຍະເຈົ້າ. ໂດຍ ຄູບາມັກນອນໃນຜີປ່າຊ້າ ນອນຜູ້ດຽວກໍມ່ວນ. ໂດຍ ນອນມາ 4 ປີ. ສາທຸ. ເປັນຫຍັງ? ເຈົ້າ ຄວາມເຊື່ອຂອງຄົນເນາະ. ເຊື່ອຫຍັງ? ໂອ້ຍ ເຮັດໄປໂລະເລະ ທຸງໃສ່. ມີໃຜຖາມຫຍັງບໍ່ລູກ? ບໍ່ມີເນາະ. ຢ້ານວ່າຖາມເລື່ອງຜີອີກ. ມີແຕ່ວ່າ ເລື່ອງຜີນີ້ ເລື່ອງຜີເລື່ອງທຳນີ້ ສຸດຍອດແລ້ວ. ເພາະຕໍ່ໄປມັນຈະບໍ່ມີຜີປ່າຊ້າໄດ້ຂະນ້ອຍ. ໂດຍ ມັນຈະເປັນໂຮງຫຼໍ່ແລ້ວ. ອໍ ໂຮງຫຼໍ່ແລ້ວ ທີນີ້ມັນບໍ່ໄດ້ເປັນທຳມະຊາດ. ເຂົາເຮັດເມນເຮັດຫຍັງກັນບໍ່? ແມ່ນ. ອໍ ເຮົາຕ້ອງລີບເດີ ນັກປະຕິບັດເຮົາ ຝາກເຕືອນເດີ ລີບບຳເພັນພຽນພາວະນາໄວໆ ເນາະ ລີບຝຶກຈິດໄວໆ ໃຫ້ມັນເຊົາຢ້ານ. ຖ້າຕາບໃດເຈົ້າບໍ່ເຊົາຢ້ານນະ ມັນກໍຍັງຫົດຫູ່ຢູ່ ແມ່ນບໍ່ຂະນ້ອຍ? ໂດຍ ມັນບໍ່ຍືດເຕັມທີ່ອະ. ໂດຍ ໂດຍ ເຈົ້າບໍ່ເຫັນຈິດໂຕເອງອະ. ຄັນເຈົ້າຢາກເຫັນຈິດເດີ ທຸກຄົນ ເຂົ້າເລີຍ ເຂົ້າປ່າ ເຂົ້າຜີປ່າຊ້າ ແລະໄປຢູ່ຖ້ຳ. ຄູບາເຂົ້າປ່າ ເຂົ້າຜີປ່າຊ້າ ສະຫຼັບຊັບຊ້ອນຢູ່ໃນປ່າຜີປ່າຊ້າ ຖ້ຳ ປ່າຜີປ່າຊ້າ ຖ້ຳ ວັດຮ້າງ ວັດ ໄປຕາມດົງຕາມດອນໄປ. ມັນ ໂດຍ ມັນກໍ ສະຫຼັບມາຕະຫຼອດ. ມັນກໍຖືກຕາມທີ່ພະພຸດທະເຈົ້າບອກເດ້ ເພິ່ນບໍ່ໄດ້ຊີ້ບອກເດ້ວ່າ ນີ້ຕຶກເດີ ນີ້ອາຄານເດີ ນີ້ຣີສອດເດີ ເພິ່ນບໍ່ໄດ້ບອກເດ້. ສ່ວນຫຼາຍເພິ່ນຈະວ່າ ຫັ້ນເດີ ປ່າຊ້າເດີ ພິກຂຸທັງຫຼາຍ ຫັ້ນເດີ ເຮືອນວ່າງເດີ ຫັ້ນເດີ ຖ້ຳເດີ ຫັ້ນເດີ ກອງຕົ້ນໄມ້ເດີ ເພິ່ນຊີ້ບອກຊັ້ນແມ່ນບໍ່? ໂດຍ ນີ້ແຫຼະເອີ້ນວ່າຍາດ ເຮັດຖືກແລ້ວ ຍ່າເຮັດຖືກຕ້ອງແລ້ວ. ອະນຸໂມທະນາບຸນນຳ ທີ່ເດີນຕາມທາງ ໃຜຊິເວົ້າຫຍັງກໍແລ້ວແຕ່ ຂ້ານ້ອຍບໍ່ເຊື່ອຜູ້ໃດເນາະ ອາຈານເນາະ. ໂດຍ ຂ້ານ້ອຍເຊື່ອແຕ່ອົງສຳມາສຳພຸດທະເຈົ້າ. ໂດຍ ເຊື່ອພຽງຜູ້ດຽວ ຄືອົງສຳມາສຳພຸດທະເຈົ້າ ເປັນພໍ່ຂອງ ແມ່ນ ເຮົາເຊື່ອເພິ່ນພຽງຜູ້ດຽວ ແລ້ວກະລອງມາກັບພໍ່ແມ່ຄູບາອາຈານທີ່ແນະນຳທາງທີ່ດີ. ເຊື່ອເພິ່ນນະ ເຮົາຈະອອກຈາກຄວາມທຸກ ເພາະວ່າຄວາມທຸກນີ້ແຫຼະເປັນຢາວິເສດຂອງນັກປະຕິບັດ. ໂດຍ ຄວາມທຸກຄວາມລຳບາກ. ໂດຍ ໂຕນີ້ແຫຼະເປັນເຫດໃຫ້ພົ້ນຈາກອາສະວະທັງຫຼາຍທັງປວງເນາະ. ໂດຍ ຖ້າເຮົາບໍ່ມີສິ່ງນີ້ ເຮົາຈະພົ້ນບໍ່ໄດ້ແນ່ນອນ. ແນ່ນອນແຫຼະ. ເພາະສະນັ້ນ ຍາດໂຍມນັກປະຕິບັດເນາະ ເຕືອນສະຕິ ຢ່າປະໝາດ ເກີດມາເປັນຄົນຊາດດຽວເນາະ. ເພາະສະນັ້ນ ຈະຂໍໃຫ້ຍາດໂຍມຈົ່ງມີແຕ່ອາຍຸ ວັນນະ ສຸຂະ ພະລະເນາະ ອາຍຸໝັ້ນຂວັນຍືນ ຮູ້ແຈ້ງໃນທຳເນາະ ຮູ້ແຈ້ງໃນທຳ. ໂດຍ ເອີ້ນວ່າ ຄ້ຳຈູນພະພຸດທະສາສະໜາ. ໂດຍ ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນທຸກຄົນດ້ວຍເຖີດ. ສາທຸ ສາທຸ ຂໍສິ້ນສຸດເນາະ. ດຽວຮອດພູເຂົາຄວາຍແລ້ວ ຄ່ອຍ ຈັກຊິອີກຈັກມື້ເນາະ ຍັງຫຼາຍເຕີບເນາະ. ບໍ່ຮູ້ແຫຼະ ເດີນໄປເລື້ອຍໆເນາະ ເດີນໄປເລື້ອຍໆ. ໂດຍ ນະ ເດີນໄປເລື້ອຍໆ. ສິ້ນສຸດບໍ່ໄດ້ບໍ່ລູກ? ສັນຍານ